ອັນຕິດບົວເນາະພີ່ນ້ອງເນາະ ປັ້ນບົວ ເຮົາກໍໄດ້ສາມປ່ອງ ຫຼືວ່າອັນໃຫ້ຊ່ອງໜ້າຕ່າງນີ້ແຫຼະ ເພາະວ່າແຕ່ງໃຫ້ມັນມີສີສັນ ເຮົາກໍຊື້ຕາມງົບເຮົາພີ່ນ້ອງເອີຍ ແກັດລະ 200 ກວ່າເນາະ ນີ້ແຫຼະ ເປັນກະໂຫຼທາງໜ້າເນາະ ກະໂຫຼອັນທາງໜ້າລະບຽງ ທາງໜ້າ ທາງໃນນີ້ກະແລ້ວບໍ່ແລ້ວ ຍັງແຕ່ສົ້ນນີ້ເນາະ. ບໍ່ຮູ້ວ່າເປັນສີຫຍັງເນາະພີ່ນ້ອງ ອັນນີ້ອາດເປັນສີເທົາບໍ ແຕ່ວ່າບ່າວພາມີວ່າງາມຢູ່ເດ້ ເພິ່ນປູກະໂຫຼເນາະ ຍັງແຕ່ເພິ່ນເກັບລາຍລະອຽດທາງຂ້າງ ໂຊນຂ້າງນີ້ເນາະ ແລ້ວກະຂອບປຸ້ນເນາະ ເອົາໄວ້ມັດຮົ້ວກໍໄດ້ພີ່ນ້ອງເອີຍ. ໂດຍ ກາບສະບາຍດີ ສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເອີຍເນາະ ມາພົບມາພໍ້ກັບບ່າວພາມີອີກແລ້ວພີ່ນ້ອງເອີຍ ຊ່ວງຄ່ອຍຄ່ຳຍາມແລງພີ່ນ້ອງເອີຍ ພົບພໍ້ກັນມື້ນີ້ ມານັ່ງເປີດຄລິບຢູ່ເຮືອນບ່າວພາມີເດີພີ່ນ້ອງເອີຍ. ກ່ອນອື່ນເບິດກະຂໍຝາກພໍ່ໆແມ່ໆ FC ເນາະ ທີ່ຮັກແພງບ່າວພາມີ ກ່ອນເບິ່ງຄລິບກໍຢ່າລືມກົດໄລ້ກົດແຊແດ່ເດີແມ່ໆເອີຍເນາະ ເພື່ອເປັນກຳລັງໃຈໃຫ້ບ່າວພາມີ ແລະກໍຝາກເບິ່ງໂຄສະນາໃຫ້ລູກຊາຍ ຫຼືວ່າຫຼານຊາຍຜູ້ນີ້ແດ່ເດີເນາະ ແມ່ໆ FC ທຸກທ່ານ. ໂດຍ ເອົາ ມາມື້ນີ້ພີ່ນ້ອງເອີຍ ມາເປີດຄລິບຢູ່ເຮືອນໃໝ່ບ່າວພາມີເນາະ ເຊິ່ງວ່າມື້ນີ້ພີ່ນ້ອງເອີຍ ທາງຊ່າງລົດເພິ່ນມາຫວ່າງສວຍນີ້ແຫຼະພີ່ນ້ອງເອີຍ ເພິ່ນມາດຳເນີນການເຮືອນຊານຂອງບ່າວພາມີແລ້ວພີ່ນ້ອງເອີຍ ຫຼັງຈາກຢຸດໄປ 14 ມື້ເລີຍເນາະພີ່ນ້ອງ ຫຼືວ່າ 2 ທິດພີ່ນ້ອງເອີຍ ຢຸດໄປ 2 ທິດ ມື້ນີ້ເພິ່ນມາດຳເນີນການແລ້ວພີ່ນ້ອງເອີຍ ທາງຊ່າງເພິ່ນມາປູກະໂຫຼເນາະພີ່ນ້ອງເນາະ ຫຼືວ່າປູກະເບື້ອງຫັ້ນແຫຼະ ແລະເພິ່ນກະໄດ້ເຮັດບົວພີ່ນ້ອງເນາະ ຫຼືວ່າແຕ່ງບ່ອນປະຕູໜ້າຕ່າງນີ້ແຫຼະ ເຮັດບົວ ໃສ່ບົວພີ່ນ້ອງເອີຍ. ໂດຍ ເອົາ ຫຼາຍທ່ານກະຊິຄິດວ່າບ່າວພາມີມີເງິນເນາະພີ່ນ້ອງເນາະ ຫຼາຍທ່ານເບິ່ງຄລິບກະປານນັ້ນເວົ້າວ່າບໍ່ມີເງິນ ເພິ່ນກະວ່າແຫຼະເນາະ ບັດນີ້ເຮັດເຮືອນເຮັດຊານເພິ່ນວ່າເນາະ. ໂດຍ ເອົາ ພີ່ນ້ອງເອີຍ ອັນນີ້ກະຄວາມຈິງເປັນສິ່ງທີ່ບໍ່ຕາຍເນາະພີ່ນ້ອງເນາະ ເພາະວ່າບ່າວພາມີບໍ່ຕົວະຢູ່ແລ້ວພີ່ນ້ອງເອີຍ ຄັນວ່າມີເຮົາກໍວ່າມີ ຄັນຊິເວົ້າວ່າບໍ່ມີແທ້ໆ ກໍເປັນໄປບໍ່ໄດ້ພີ່ນ້ອງ ກໍຄືມີແຕ່ບໍ່ຫຼາຍພີ່ນ້ອງເອີຍ ມີແຕ່ບໍ່ຫຼາຍ ອາດຈະບໍ່ພໍຄ່າຊ່າງເນາະ ທີ່ວ່າເຮັດເຮືອນເຮັດຊານນີ້ ທີ່ໃຫ້ຊ່າງເພິ່ນມາດຳເນີນການອີກ ກໍເປັນເງິນຂອງບ່າວພາມີເອົາມາກ່ອນພີ່ນ້ອງເອີຍ. ບ່າວພາມີກໍຄືພີ່ນ້ອງຮູ້ແຫຼະ ຜ່ານມາກໍເຄີຍໄປຫຍິບໄປຈັບເອົານຳສາວລຳພອນພີ່ນ້ອງເອີຍ ບາງເທື່ອກໍເອົານຳສາວກຶມພີ່ນ້ອງເອີຍ ກໍຊິເອົາມາກ່ອນ ເວລາບໍ່ທ່ວງບໍ່ທັນກໍມີລະຄົນເຮົາພີ່ນ້ອງເອີຍ. ຄືບ່າວພາມີເງິນເດືອນໝື່ນປາຍພີ່ນ້ອງເອີຍ ເຮັດຢູທູບແຕ່ລະເດືອນໝື່ນກວ່າ ກະຕ້ອງໃຊ້ຈ່າຍຄວບຄູ່ກັນໄປ. ຄືຊ່ວງນີ້ຫັ້ນ ບ່າວພາມີເອົາມາກ່ອນພີ່ນ້ອງເອີຍ ເອົາຂອງສາວລຳພອນມື້ເຊົ້ານີ້ເນາະ ເອົານຳເພິ່ນ 20,000 ພີ່ນ້ອງເນາະ. ບັດຄິດມາຫາໄດ້ ຫຼືວ່າບັດເຮົາມີພີ່ນ້ອງເອີຍ ກະຊິພະຍາຍາມຜ່ອນ ຜ່ອນທັງຄ່າເຮັດເຮືອນ ແລ້ວກະຜ່ອນທັງຄ່າທີ່ພີ່ນ້ອງເອີຍ ຊິໄດ້ຈ່ອຍບັດນີ້ແຫຼະ ບ່າວພາມີຫັ້ນເນາະ ກະເຄາະຂອດໃສ່ພີ່ນ້ອງເອີຍ. ເປັນຫຍັງຄືຕ້ອງໄດ້ຢືມໃສ່ເນາະພີ່ນ້ອງເນາະ ເພາະວ່າເຮົາຢາກໄດ້ພີ່ນ້ອງເອີຍ. ອີກຢ່າງຊ່າງ ຖ້າວ່າເພິ່ນໂຈະ ກໍຄືຊິໄດ້ໂຈະເຫິງພີ່ນ້ອງເອີຍ ເພິ່ນຊິໄດ້ພັກ ແລະໄປເຮັດບ່ອນອື່ນ ກໍເລີຍວ່າ ເອົ້າ ຈັ່ງໃດກໍຈັ່ງໃດແຫຼະພີ່ນ້ອງເອີຍເນາະ ບືນໃສ່ ເກັບຮິໂຮມໃສ່ ແຕ່ບໍ່ຮູ້ວ່າຊິເປັນແນວໃດພີ່ນ້ອງເອີຍ. ແຕ່ກະຕັດສິນໃຈແລ້ວ ເອົາກະເອົາພີ່ນ້ອງເອີຍ. ທາງເອື້ອຍເພິ່ນກະເອົາໃຫ້ 20,000 ເອົາກ່ອນຫັ້ນແຫຼະພີ່ນ້ອງເອີຍ. ມື້ເຊົ້ານີ້ ບາງເທື່ອບ່າວພາມີກໍເອົາກັບສາວກຶມພີ່ນ້ອງເອີຍ ແຕ່ກໍມີດອກຫັ້ນແຫຼະເນາະ. ແຕ່ກະຖ້າເຮົາຊິເອົາຫຼາຍເກີນກຳນົດ ຫຼາຍເກີນທີ່ວ່າແຮງເຮົາພີ່ນ້ອງເອີຍ ມັນກໍເປັນໄປບໍ່ໄດ້ເນາະ. ລະໝື່ນສອງສາມໝື່ນນີ້ ຖາມວ່າໄຫວບໍ່ ກໍພະຍາຍາມພີ່ນ້ອງເອີຍ ອົດຢູ່ອົດກິນຫັ້ນແຫຼະ. ແຕ່ກະເຮັດຈັ່ງໃດ ບ່າວພາມີຄິດເບິ່ງວ່າເຮົາມາຮອດຈຸດນີ້ແລ້ວພີ່ນ້ອງເອີຍ ຄັນບ່າວພາມີຊິຖອຍ ຫຼືວ່າບ່າວພາມີຊິໂຈະຕະຫຼອດ ມັນກະຄືຊິບໍ່ແລ້ວພີ່ນ້ອງເອີຍ. ກະເທີນມາຮອດເຄິ່ງ ຄັນຊິເວົ້າກະເຄິ່ງຄອງແລ້ວເນາະພີ່ນ້ອງເນາະ ເຮົາຊິກັບໄປທາງເກົ່າກະບໍ່ໄດ້. ເອົ້າ ວ່າ ກະເລີຍວ່າ ກະເທີນເວົ້າກັບຊ່າງລົດເພິ່ນແລ້ວພີ່ນ້ອງເອີຍ ຄ່າປູກະໂລນີ້ກະ 9000 ພີ່ນ້ອງເນາະ. ບັດນີ້ຫັ້ນຄ່າເພິ່ນແຕ່ງອັນນີ້ຫັ້ນ 7000 ພີ່ນ້ອງເອີຍ. ບັດນີ້ຫັ້ນໂຕນີ້ເກົ່າທີ່ວ່າເຮົາຄ້າງເພິ່ນແຕ່ງເສົາຫັ້ນແມ່ນ 6000 ກະຕົກຢູ່ 20000 ກວ່າພີ່ນ້ອງເອີຍ. ເອົ້າ ຖືວ່າຈັ່ງໃດກະຝາກແມ່ໆ FC ເນາະ ເປັນກຳລັງໃຈບ່າວພາມີແດ່ເດີພີ່ນ້ອງເອີຍ. ໜ້ອຍຊິວ່າບ່າວພາມີມາຂໍອີກບໍ່ແມ່ນເນາະ ເວົ້າໃຫ້ FC ແມ່ໆ ເຂົ້າໃຈພີ່ນ້ອງເອີຍ. ໜ້ອຍວ່າ ໂອ້ຍ ມີເງິນມີຄຳເຮັດເຮືອນເຮັດຊານເນາະພີ່ນ້ອງເນາະ ກະຄືບ່າວພາມີກະເອົາມາກ່ອນຫັ້ນແຫຼະ ຍາມບໍ່ທ່ວງບໍ່ທັນພີ່ນ້ອງເອີຍ. ບ່າວພາມີຄິດວ່າເອົາມາໃຊ້ຈ່າຍເຮັດເຮືອນເຮັດຊານກະດີກວ່າເຮົາຊິໄປຫຼິ້ນໄພ້ ຫຼິ້ນການພະນັນພີ່ນ້ອງເອີຍ ລົງທຶນການພະນັນ ຫຼິ້ນໄພ້ ໄປກິນເຫຼົ້າເມົາສຸລາເນາະ. ແຕ່ຊ່ວງນີ້ຄັນໃຜມີການມີງານແຖວບ້ານນີ້ກະໄປພີ່ນ້ອງເອີຍ ເພິ່ນໃຫ້ 2-3 ແສນກະໄປເນາະ. ຊ່ວງນີ້ເກັບຮິໂຮມພີ່ນ້ອງເອີຍ ມື້ອື່ນມື້ຮືນີ້ກະຄືວ່າມີງານວັນເກີດເພິ່ນພີ່ນ້ອງເນາະ. ມື້ອື່ນມື້ຮືນີ້ກະແມ່ນວັນເກີດບ່າວພາມີແຫຼະພີ່ນ້ອງເອີຍ. ປີນີ້ຫັ້ນຄືຊິບໍ່ໄດ້ຈັດດອກເນາະ ຊິຮອດ ບໍ່ແມ່ນ 14 ກຸມພາເດ້ພີ່ນ້ອງເອີຍ 15 ກຸມພາເນາະ. ເຖົ້າແລ້ວບາດນີ້ ອາຍຸຮອດ 30 ຊິບໍ່ແລ້ວບໍ່ເຮືອນເນາະພີ່ນ້ອງ ອີກຈັກ 4-5 ປີເນາະ. ຕອນນີ້ກະຈັກໜ່ອຍ 15 ກຸມພານີ້ກະ 25 ປີເຕັມພີ່ນ້ອງເອີຍ ອາຍຸເນາະ. ໂດຍ ເອົາ ຈັ່ງໃດກໍຝາກແມ່ໆ FC ແດ່ເດີພີ່ນ້ອງເອີຍ ເປັນກຳລັງໃຈໃຫ້ລູກຊາຍຜູ້ນີ້ແດ່ເນາະ ຂໍໃຫ້ຝັນນ້ອຍໆທີ່ວ່າເປັນຈິງພີ່ນ້ອງເອີຍ. ໂດຍ ດຽວເຮົາຊິໃຫ້ເບິ່ງກ່ອນ ບັນຍາກາດຊ່ວງຄ່ຳໆ ພີ່ນ້ອງເອີຍ ເຮືອນຊານນີ້ແຫຼະ ຊິມີດຳໆແດ່ໄດ໋ຂ້າງເຮືອນ ກໍເພາະວ່າໄມ້ພີ່ນ້ອງເອີຍ ໄມ້ບ່າວພາມີເອົາມາເຮັດຖ່ານພີ່ນ້ອງເນາະ. ບໍ່ໄດ້ຢູ່ໄດ໋ພີ່ນ້ອງເອີຍ ນີ້ເບິ່ງໃນມືຫາ ຊ້ຳບວມເບິດ ກໍບໍ່ຢາກໄດ້ ເຮັດຈັ່ງໃດ. ນີ້ຫັ້ນໄມ້ ມີແຕ່ຊິຫາເວລາແລ້ວກໍແກ່ເມືອເຜົາພີ່ນ້ອງເອີຍ. ມື້ເຊົ້ານີ້ກໍໄປເກັບ ແຕ່ບໍ່ທັນແກ່ຊ້ຳເນາະ. ນີ້ແຫຼະ ມື້ເຊົ້ານີ້ຊ່າງລົດເພິ່ນມາພີ່ນ້ອງເອີຍ ກໍສວຍແດ່ແຫຼະ ເພິ່ນມາກໍໄດ້ ເພິ່ນອັນຕິດບົວເນາະພີ່ນ້ອງເນາະ ປັ້ນບົວ ຫາກໍໄດ້ສາມປ່ອງ ຫຼືວ່າອັນໃຫ້ຊ່ອງໜ້າຕ່າງນີ້ແຫຼະ ເພາະວ່າແຕ່ງໃຫ້ມັນມີສີສັນພີ່ນ້ອງເອີຍ. ໜຶ່ງ ສອງ ສາມ ທັງຊ່າງລົດເພິ່ນແຕ່ງບົວພີ່ນ້ອງເອີຍ ເຮັດບົວໜ້າຕ່າງເນາະ. ຍັງບັນໄດກໍຍັງບໍ່ແລ້ວ ເຮັດກາງຢ່າງຢູ່ນີ້ແຫຼະພີ່ນ້ອງເອີຍ. ຊິຮົກໆແດ່ເດີເນາະ ເພາະວ່າຊ່າງເພິ່ນຫາກໍເມືອກີ້ນີ້ເນາະ. ນີ້ແມ່ນທາງຂ້າງພີ່ນ້ອງເອີຍ ຊິຂຶ້ນໄປເບິ່ງທາງເທິງກ່ອນ. ນີ້ເນາະ ອັນນີ້ຫັ້ນເປັນກະໂລທາງໜ້າເຮືອນພີ່ນ້ອງ ຫຼືວ່າລະບຽງນີ້ແຫຼະ. ເຮົາກໍຊື້ຕາມງົບເຮົາພີ່ນ້ອງເອີຍ ແກັດລະ 200 ກວ່າເນາະ. ນີ້ແຫຼະ ເປັນກະໂລທາງໜ້າເນາະ ກະໂລອັນທາງໜ້າລະບຽງທາງໜ້າ. ເຂົ້າໄປເບິ່ງທາງໃນ ນີ້ແມ່ນທາງໃນພີ່ນ້ອງເອີຍ ກະໂລທາງໃນ. ທາງໃນນີ້ກະແລ້ວບໍ່ແລ້ວ ຍັງແຕ່ສົ້ນນີ້ເນາະ. ບໍ່ຮູ້ວ່າເປັນສີຫຍັງເນາະພີ່ນ້ອງ ອັນນີ້ອາດເປັນສີເທົາບໍ ແຕ່ວ່າບ່າວພາມີວ່າງາມຢູ່ເດ້ ເພິ່ນປູກະໂລເນາະ ແບບເຫັນຮ່ອງນ້ອຍໆ ປົກກະຕິນີ້ຮ່ອງໃຫຍ່ພີ່ນ້ອງ ອັນນີ້ເພິ່ນເຮັດຮ່ອງນ້ອຍແຮງເນາະ ແຕ່ກໍງາມຫັ້ນນະ ຝີມືເພິ່ນກໍງາມຄັກພີ່ນ້ອງເອີຍ. ອັນນີ້ແມ່ນທາງໃນເດີປ້າລຸງເອີຍ ໃສ່ປູນກາວອັນນີ້ພີ່ນ້ອງເອີຍ ປູນຈໍລະເຂ້ອັນນີ້ເນາະ. ເພາະວ່າກະໂລອັນນີ້ຫັ້ນໃຫຍ່ ໃຫຍ່ແລ້ວກໍໜາພີ່ນ້ອງເອີຍ ນີ້ເນາະ ໜາ ແກັດລະ 500 ເທົ່າໃດ 90 ບໍ. ດຽວຊິພາໄປເບິ່ງຂ້າງນັ້ນ ເພາະວ່າບ່າວພາມີເອົາມາກໍບໍ່ໄດ້ໃຊ້ຈ່າຍທາງອື່ນເນາະພີ່ນ້ອງ. ຖ້າແມ່ປ້າພໍ່ລຸງບໍ່ເຊື່ອເນາະ ວ່າບ່າວພາມີນີ້ມີເງິນ ພີ່ນ້ອງ ຈຶ່ງເຮັດເຮືອນ ກໍຕ້ອງໂທຖາມເພິ່ນເນາະ. ເພາະວ່າຄືຄວາມຈິງກໍຄືຄວາມຈິງແຫຼະພີ່ນ້ອງເອີຍ. ໂດຍ ເອົາ ປູກະໂລແລ້ວພີ່ນ້ອງເອີຍ. ນີ້ທາງໃນ ເລືອກເອງພີ່ນ້ອງເອີຍ ສີກະໂລນີ້ ນີ້ແຫຼະ. ບ່າວພາມີວ່າງາມຢູ່ພີ່ນ້ອງເອີຍ ແຕ່ກໍງາມສຳລັບເຮົາແຫຼະເນາະ. ເພິ່ນຫາກະປູມື້ນີ້ແຫຼະພີ່ນ້ອງເອີຍ ຫວ່າງທ່ຽງຫັ້ນເນາະ ມາຫວ່າງທ່ຽງຫັ້ນ. ທາງໃນນີ້ກໍຍັງແຕ່ຂ້າງເດ້ ຍັງແຕ່ເພິ່ນເກັບລາຍລະອຽດທາງຂ້າງ ໂຊນຂ້າງນີ້ເນາະ ແລ້ວກະຂອບປຸ້ນ ໜ້າຈະຍັງບໍ່ແຫ້ງພີ່ນ້ອງເອີຍ. ນີ້ເຂົ້າມາທາງໃນກ່ອນ. ອັນນີ້ກໍໃກ້ຊິສຳເລັດແລ້ວພີ່ນ້ອງເອີຍ ຫ້ອງນີ້ເນາະ. ໄຄແຕ່ວ່າເຮົາມີກະໂລໄວ້ແລ້ວ ຖ້າບໍ່ທັນມີກະໂລນີ້ກໍແຮ່ງຊິໜັກພີ່ນ້ອງເອີຍ ແຮ່ງຊິໜັກກວ່ານີ້. ເພາະວ່າກະໂລກໍແພງຫັ້ນແຫຼະ ແກັດໜຶ່ງ 500 ກວ່າ. ກໍອີງຕາມພີ່ນ້ອງເອີຍ ຂະໜາດນ້ອຍຂະໜາດໃຫຍ່ເນາະ. ນີ້ຫັ້ນເປັນກະໂລອັນເຮືອນນີ້ແຫຼະພີ່ນ້ອງ ເຮືອນໃຫຍ່ນີ້ແຫຼະເນາະ ກະໂລໂຊນອັນຫ້ອງໂຖງນີ້ແຫຼະ. ແຕ່ບໍ່ຮູ້ວ່າອັນເປັນລຸ້ນຫຍັງ ບ່າວພາມີກໍບໍ່ຮູ້ພີ່ນ້ອງເອີຍ. ແຕ່ໜ້າຈະເປັນກະໂລອັນຫວຽດບໍ ຫຼືກະໂລໄທ ແຕ່ກໍເປັນໂຕອັນນີ້ເດ້ພີ່ນ້ອງເອີຍ. ເປັນກະໂລຫວຽດບໍ ຫຼືກະໂລໄທ ບ່າວພາມີກໍບໍ່ຮູ້ນີ້. ເປັນຂອງໄທບໍ? ອ່ານບໍ່ເປັນ. ແຕ່ເພິ່ນບໍ່ທັນລົງຢາແນວພີ່ນ້ອງເອີຍ. ເນາະ ດຽວບ່າວພາມີຊິເກັບແກັດແຖວນີ້ອອກກ່ອນພີ່ນ້ອງເອີຍ. ເກັບແກັດອອກກ່ອນເດີພີ່ນ້ອງ ເກັບອອກກ່ອນ ແລ້ວໄປຈູດເນາະ ເອົາໄວ້ມັດຮົ້ວກໍໄດ້ພີ່ນ້ອງເອີຍ. ມື້ອື່ນຊິໄປຕັດໄມ້ ໄປຂົນໄມ້ອອກພີ່ນ້ອງເອີຍ. ມື້ນີ້ຫັ້ນ ຄັນນ້ອງສາວນ້ອງເຂີຍບໍ່ໄດ້ມາ. ນີ້ເນາະ ຕົວນີ້ເຮົາກໍເກັບແຫຼະພີ່ນ້ອງເອີຍ. ບັດນີ້ຫ້ອງຄົວພີ່ນ້ອງເອີຍ ຫ້ອງຄົວກັບເຮືອນໃຫຍ່ນີ້ສີຄ້າຍຄືກັນເນາະ ສີເຮືອນຄົວ ສີເຮືອນໃຫຍ່ກັບສີຫ້ອງຄົວ ແຕ່ວ່າເຮືອນຄົວນີ້ສີອັນນັ້ນກວ່າເນາະ ແຕ່ວ່າບໍ່ມີກໍເຂົ້າກັນຢູ່ກັບອັນຫ້ອງນ້ຳນີ້ເນາະພີ່ນ້ອງ. ແຕ່ຕອນນີ້ຫ້ອງນ້ຳກໍຍັງໃຊ້ໄດ້ຢູ່ພີ່ນ້ອງເອີຍ ແຕ່ເຮົາບໍ່ທັນກົດ ເພາະວ່າເຮົາບໍ່ທັນມີທໍ່ມີຫຍັງ ຊື້ມາໂຮມໄວ້ພີ່ນ້ອງເອີຍ. ບັດນີ້ຫາກະໂລເຮືອນຄົວນີ້ກໍພໍແລ້ວພີ່ນ້ອງເອີຍ ໜ້າຈະເພິ່ນແລ້ວທາງໜ້າຫັ້ນ ແລ້ວມາຕໍ່ເຮືອນຄົວມື້ອື່ນ ຄ່ອຍເຮັດໄປ. ຄັນເພິ່ນວ່າຄັນຊິງລ້າງຈານອີ່ຫຍັງນີ້ຫັ້ນ ເພິ່ນເອົາປ່ອງລະພັນພີ່ນ້ອງເອີຍ ແບບເພິ່ນຕັ້ງເຄົາເຕີທີ່ວ່າບ່າວພາມີຊື້ໄປໃຫ້ແມ່ບິ້ງຫັ້ນແຫຼະເນາະ ທີ່ວ່າເປັນບານຫັ້ນນະ ທີ່ເພິ່ນໃສ່ແບບໄວ້ຖ້ວຍໄວ້ບ່ວງຫັ້ນ ເພິ່ນເອົາຊ່ອງລະພັນ ພີ່ນ້ອງເອີຍ. ພ້ອມຕົບແຕ່ງໃສ່ອັນປູກະໂລທາງເທິງຫັ້ນແຫຼະ. ແຕ່ຖ້າເຮົາບໍ່ມີ ບໍ່ທັນມີ ເຮົາກະຊິໃຫ້ເພິ່ນປູກະໂລໄວ້ຊື່ໆ ພີ່ນ້ອງເອີຍ. ກັບໃນຊ່ອງນີ້ແຫຼະ ເຫຼັກກະຊິປະມານສອງເສັ້ນສາມເສັ້ນບໍ ແຕ່ພຸ້ນແຫຼະພີ່ນ້ອງເອີຍ ບັດເຮົາໄດ້ພຸ້ນແຫຼະຈັ່ງໃສ່ ກະບໍ່ໄດ້ອັນນ່າດອກເນາະ ຄ່ອຍເຮັດຄ່ອຍໄປ ເຮັດສ່ຳແຮງເຮົານີ້ແຫຼະພີ່ນ້ອງເອີຍ. ບ່າວພາມີກະຊິອັນເຜົາຖ່ານກ່ອນ. ໄມ້ເຮົາກໍໄດ້ແລ້ວພີ່ນ້ອງເອີຍ ພີ້ ມີແຕ່ລຳໃຫຍ່ໆ ນີ້ແຫຼະ ລຳບັກໃຫຍ່ໜຶ່ງ ຟືນຊິມາເຮັດເຜົາເຮັດຖ່ານ ພໍແລ້ວໄດ້ກອງໜຶ່ງພີ່ນ້ອງເອີຍ. ນີ້ເພິ່ນມາຈັບບົວນີ້ແຫຼະມື້ນີ້ເນາະ. ທີ່ວ່າເພິ່ນຂີດໄວ້ກໍແມ່ນເພິ່ນຊິຂີດໃສ່ບົວນີ້ແຫຼະພີ່ນ້ອງເອີຍ. ບັດນີ້ຄັນໄດຄືວ່າໄດ້ຍິນເພິ່ນເວົ້າມື້ນັ້ນວ່າ ອັນລະພັນບໍພີ່ນ້ອງ ອັນນີ້ 1,100 ອັນນັ້ນ 1,100 ບໍ ຫຼືວ່າ 500 ແລ້ວ ບ່າວພາມີກໍລືມແຫຼະ. ເພາະວ່າມື້ອື່ນເພິ່ນກໍຊິມາເຮັດອີກພີ່ນ້ອງເອີຍ ຄ່ຳໆ ແລ້ວບ່າວພາມີຊິເກັບກວາດຈູດເນາະ ທຳຄວາມສະອາດແຖວນີ້ແຫຼະ. ດຽວຊິພາໄປເບິ່ງໝາກເລັ່ນພີ່ນ້ອງເອີຍ ເກີດເອງເດ້ ບໍ່ໄດ້ປູກດອກ ແຕ່ວ່າເກີດເອງ. ເບິ່ງພີ່ນ້ອງ ບ່າວພາມີຫົດນ້ຳມັນ ເບິ່ງນີ້ ເອົາເຟືອງໃສ່ພີ່ນ້ອງ ເອົາຟາງໃສ່ ໝາກມ່ວງເຮົາກະເປັນດອກແຫຼະພີ່ນ້ອງເອີຍ. ເກັບກິນ ແຕ່ບໍ່ຮູ້ວ່າພາສາໄທເອີ້ນຈັ່ງໃດເນາະ ມະເຂືອພວງບໍ ຫຼືວ່າອີ່ຫຍັງພີ່ນ້ອງ ມະເຂືອເທດບໍ. ນີ້ ໝາກເຜັດເຮົາກໍຂຽວງາມແຫຼະພີ່ນ້ອງ ຕົ້ນນັ້ນເນາະ ເກີດເອງເກີດສະບາຍໄດ໋ໝາກເລັ່ນນີ້ ພໍໄດ້ເກັບກິນພີ່ນ້ອງເອີຍ. ກະສອບກໍເກັບໄວ້ໃຫ້ທ່ານ ກະຊິຮົກໆແດ່ເດີພີ່ນ້ອງເອີຍ. ອັນນີ້ຫາກະໂລອັນທາງໜ້າພີ່ນ້ອງເອີຍ ນີ້ແຫຼະ ຫາກະປູໄດ້ສ່ຳນີ້ເນາະ ກະໂລດ້ານໜ້າ. ແຕ່ເພິ່ນບໍ່ທັນລົງຢາແນວພີ່ນ້ອງເອີຍ ມື້ອື່ນໜ້າຈະແລ້ວ ໜ້າຈະແລ້ວເນາະມື້ອື່ນ. ດິນກະຖົມໄປຖົມມາຮອດບໍ່ພໍຊ້ຳພີ່ນ້ອງເອີຍ ຂ້າງນີ້ ຍູ້ໄປຍູ້ມາຮອດບໍ່ພໍຊ້ຳ. ທີແລກວ່າຊິເຫຼືອ ເອົາໄປມາບໍ່ພໍພີ່ນ້ອງເອີຍ. ຖ້າວ່າຖົມໃສ່ນີ້ຊິປະມານລົດໜຶ່ງນີ້ແຫຼະພີ່ນ້ອງເອີຍ. ບັດນີ້ຖົມ ເວລາເຮົາຖົມ ສົມມຸດຕໍ່ໄປເຮົາຖົມແລ້ວກໍຈະພຽງກັນເລີຍເນາະ ກັບໜ້າດິນນີ້ ບັດເຮົາເທຫຍັງກໍຊິພຽງກັນເລີຍ. ມື້ອື່ນມາເບິ່ງນຳກັນເດີປ້າລຸງເອີຍເນາະ ວ່າຊິແລ້ວຕອນຈັກໂມງເນາະ. ເພິ່ນໃສ່ທາງໜ້ານີ້ ດຽວຊິຖ່າຍໃຫ້ເບິ່ງອີກ. ອັນນີ້ກໍມີພີ່ນ້ອງເອີຍ ນີ້ ອີຫຍັງເພິ່ນເອີ້ນ ໝາກໂຕ່ນບໍ ໝາກຟັກພີ່ນ້ອງເອີຍ ກໍມີຄືກັນ ເພາະວ່າເກີດເນາະ ທີ່ເຮົາຊື້ມາກິນຫັ້ນແຫຼະ ກໍເກີດພີ່ນ້ອງ. ມື້ນີ້ກໍຊື້ປູນມາອີກແດ່ພີ່ນ້ອງເອີຍ ກໍບໍ່ໄດ້ວ່າອັນມີສ່ຳນີ້ເນາະ. ຈັ່ງໃດກໍຂອບບຸນຂອບຄຸນເດີເນາະ ແມ່ຕູ້ບຸນທະວີແດ່ພີ່ນ້ອງເອີຍ ເພິ່ນກໍໄດ້ຊົດຊ່ອຍຜ່ານມາພີ່ນ້ອງເນາະ. ທາງແມ່ເພິ່ນກໍຊົດຊ່ອຍລູກຕັ້ງແຕ່ຢູ່ເຮືອນແຕ່ກ່ອນພຸ້ນແຫຼະພີ່ນ້ອງເອີຍ. ຊ່ວງນີ້ກະຍັງອັນຮັກແພງແມ່ຕູ້ຄືເກົ່າເນາະ. ອັນນີ້ຫັ້ນເປັນແທ້ງນ້ຳພີ່ນ້ອງເອີຍ ທີແລກບ່າວພາມີດາວເອົາ 3 ລ້ານກວ່າ ບ່າວພາມີແຈ້ງໄປແຫຼະພີ່ນ້ອງເອີຍ 3 ລ້ານກວ່າ ເກືອບ 4 ລ້ານ. ບັດນີ້ທາງພໍ່ລຸງດວງກັບແມ່ເຮືອງພີ່ນ້ອງເອີຍ ເພິ່ນຝາກໃຫ້ 200 ກໍເລີຍວ່າໄປໃຊ້ໜີ້ຄ່າແທ້ງພີ່ນ້ອງເອີຍ. ນີ້ເຮົາໄດ້ແທ່ງໄວ້ແລ້ວ ຊິຊື້ມາໄວ້ທີລະຢ່າງພີ່ນ້ອງເອີຍ ຊື້ມາໄວ້ ດີກວ່າເຮົາບໍ່ໄດ້ເຮັດ ບໍ່ໄດ້ຫາຫຍັງພີ່ນ້ອງເອີຍ. ເພາະພາມີກໍບືນສຸດຂີດແຫຼະພີ່ນ້ອງເອີຍ ຖາມວ່າເມື່ອຍບໍ່ ກໍເມື່ອຍຫັ້ນແຫຼະເນາະ ແຕ່ເຮັດຈັ່ງໃດ ເຮົາຊິເຮັດກັບໄປຄືເກົ່າກໍບໍ່ໄດ້ພີ່ນ້ອງເອີຍ. ຄັນຊິກັບໄປຄືແຕ່ກ່ອນ ຊິໂຈະເລີຍ ບໍ່ເຮັດບໍ່ອີ່ຫຍັງ ມັນກໍບໍ່ໄດ້ພີ່ນ້ອງເອີຍ. ບ່າວພາມີຄິດວ່າ ເອົ້າ ເປັນໜີ້ກໍເປັນແຫຼະພີ່ນ້ອງເອີຍ ເຮັດຈັ່ງໃດ ກະເທີນເຮົາລົງມືເຮັດແລ້ວ ເຮົາກໍຢາກໃຫ້ມັນສຳເລັດເນາະ ອາດຈະຊ້າແດ່ພີ່ນ້ອງເອີຍ ຕາມຕົ້ນທຶນເຮົາ ແຕ່ເຮົາກະຊິຄ່ອຍເຮັດໄປເນາະ ສູບນ້ອຍລົມບໍ່ແຮງພີ່ນ້ອງເອີຍ. ວືວາກະເຮົາບໍ່ມີເດ້ຊະ. ອັນນີ້ກະບັນໄດພີ່ນ້ອງເອີຍ ໜ້າຈະໃສ່ກະໂຫຼອີກຢູ່ບັນໄດເນາະ. ແຕ່ຖ້າວ່າບໍ່ທັນມີຫຍັງກໍບໍ່ໃສ່ພີ່ນ້ອງເອີຍ ພໍໄດ້ຂຶ້ນ ໃຫ້ເພິ່ນເທອັນໃຫ້ ແລ້ວກໍພໍໄດ້ຂຶ້ນ ອັນນັ້ນກໍພໍໄດ້ຍ່ວງຂຶ້ນ. ເພາະວ່າໄລ່ໆເບິ່ງນີ້ເນາະ ທັງປູກະໂຫຼນີ້ ແລ້ວກະທັງອັນນີ້ກໍຕົກຢູ່ 23,000 24,000 ພຸ້ນແຫຼະພີ່ນ້ອງເອີຍ. ຊ່ວງນີ້ກໍລົງຄລິບຫຼາຍແດ່ພີ່ນ້ອງເອີຍ ເອົາຄລິບລົງຫຍັງລົງກໍຝາກແມ່ໆເບິ່ງໃຫ້ບ່າວພາມີແດ່ເດີພີ່ນ້ອງເອີຍ. ຂອບບຸນຂອບຄຸນສູ່ໝ່ອງສູ່ບ່ອນເນາະ. ອັນນີ້ຫັ້ນຊື້ມາອັນ 10 ສອບພີ່ນ້ອງເອີຍ ໜ້າຈະພໍຢູ່. ເພິ່ນເອີ້ນອີ່ຫຍັງ ປູນກາວເນາະ ປູນຈະລະເຂ້. ໂດຍ ກໍເປັນເຮືອນສອງຫ້ອງນອນພີ່ນ້ອງເອີຍ. ເອົາ ຄ່ອຍເຮັດຄ່ອຍໄປ. ໂດຍ ໄປຊະ ໂອເຄພີ່ນ້ອງເອີຍ ຄລິບນີ້ຈັ່ງໃດບ່າວພາມີກໍກາບຂອບບຸນຂອບຄຸນຫຼາຍໆເດີເນາະ ແມ່ປ້າພໍ່ລຸງສູ່ຄູ່ສູ່ຄົນ ສູ່ໝ່ອງສູ່ບ່ອນທີ່ວ່າຕິດຕາມຄລິບບ່າວພາມີພີ່ນ້ອງເອີຍ ທີ່ໄດ້ອອກຄລິບໃຫ້ເບິ່ງເນາະ ກໍມາອັບເດດເຮືອນຊານໃຫ້ເບິ່ງ. ກໍຫວັງວ່າຫຼາຍໆທ່ານເນາະ ແມ່ໆ FC ກໍຄືຊິດີໃຈນຳລູກຊາຍຜູ້ນີ້ພີ່ນ້ອງເອີຍ. ຈັ່ງໃດກໍບໍ່ໃຫ້ປະບໍ່ໃຫ້ຖິ້ມ ບ່າວພາມີກໍຄືຮັກແພງ ກໍຄືເບິ່ງຄລິບໃຫ້ພີ່ນ້ອງເອີຍ ແລ້ວກໍບໍ່ຂ້າມໂຄສະນາເນາະ. ໂດຍ ໄວ້ສຳລັບຄລິບນີ້ກໍຊິໄດ້ຂໍໂຕຈົບຄລິບເດີພີ່ນ້ອງເດີເນາະ. ພົບພໍ້ກັນໃນຄລິບໜ້າເນາະ. ສຳລັບຄລິບນີ້ໄປແລ້ວພີ່ນ້ອງເອີຍ ກ່າວຄຳວ່າສະບາຍດີ ສະບາຍດີ.